ນີ້ 2 ລ້ານອີ່ຫຼີບໍ່ນ້ອງ? ເຈົ້າບໍ່ໄດ້ຕົວະບໍ່? ບໍ່. ໂອ້ ຄັນຜູ້ບ່າວທາງໃດມັກກໍມັກ. ມັກ. ຕອນນີ້ຍັງໂສດ 100% ເນາະ. ຜ່ານນ້ອງຕອນນີ້ຢາກໄດ້ຫຍັງນ້ອງ? ຢາກໄດ້ຜ້າຫົ່ມ. ຢາກໄດ້ຜ້າຫົ່ມ. ຢາກໄດ້ແຟນຄືໝູ່. ຢາກໄດ້ແຟນຄືໝູ່. ນ້ອງເວົ້າແທ້ບໍ່? ເວົ້າແທ້. ອໍ ຄັນເຈົ້າມີຄົນມັກ ອີ່ພໍ່ແມ່ເຈົ້າບໍ່ຮ້າຍບໍ່? ຢາກໄດ້ແຟນ. ບໍ່. ຖ້ານ້ອງວ່າຢາກໄດ້ແຟນນີ້ ຄ່າດອງຄືເກົ່າບໍ່? ຄືເກົ່າ. 2 ລ້ານຄືເກົ່າ. ອໍ ກໍຄືສົມມຸດວ່າອີ່ພໍ່ອີ່ແມ່ນີ້ຢາກໄດ້ 30 ລ້ານ 20 ລ້ານ ທາງຝ່າຍເຈົ້າບ່າວບໍ່ມີເງິນບໍ່ມີຄຳ 2 ລ້ານ ເຈົ້າກໍເອົາໄດ້ບໍ່? ເອົາໄດ້. ເອົາໄດ້ເນາະ. ເອົາ ທຸກຄົນ ມື້ນີ້ໄດ້ພໍ້ຜູ້ສາວເຂດຊົນນະບົດໝູ່ບ້ານນີ້ເດ້ ທັກທາຍນ້ອງກ່ອນ. ສະບາຍດີ. ໂດຍ ສະບາຍດີ. ອໍ ຊື່ສາວສຸກຄືເກົ່າເນາະ. ແມ່ນ. ອັນນີ້ໝູ່ເຈົ້າບໍ່? ແມ່ນ. ອັນນີ້ບໍ່ ຊື່ສາວທິດບໍ່? ແມ່ນ. ອໍ ກໍຄືຊາວບ້ານຫຼາຍໆຄົນໃຫ້ຂ້ອຍໄປຖ່າຍເນາະ. ແມ່ນ. ມື້ນີ້ຂ້ອຍຂໍໄປຫາໝູ່ເຈົ້າໄດ້ບໍ່ນ້ອງ? ໄດ້. ໄດ້ເນາະ. ເຈົ້າກໍຊິໄປນຳບໍ່? ໄປນຳ. ໄປນຳເນາະ. ເອົາ ທັກທາຍນ້ອງກ່ອນ. ສະບາຍດີນ້ອງສາວ. ສະບາຍດີ. ຊື່ວ່າຈັ່ງໃດເນາະນ້ອງຫຼ້າ? ຊື່ນາງອາທິດ. ນາງອາທິດ. ໂດຍ. ອໍ ນ້ອງນາງອາທິດ ກໍຄືມື້ນີ້ວັນທິດເນາະ ມື້ນີ້ເນາະ. ອາຍຸຈັກປີແລ້ວນ້ອງ? 16. 16 ປີ. ອໍ 16 ປີ. ຢູ່ໃສເຮືອນເຈົ້ານ້ອງ? ທາງພຸ້ນບໍ່? ແມ່ນ. ອໍ ເຮືອນເຈົ້າກໍມີໄຟຟ້າບໍ່ນ້ອງ? ມີ. ອໍ ໄຟຟ້າໃຊ້ເອງ ຫຼືວ່າຕໍ່ທີ່ເຮືອນໝູ່? ຕໍ່ແຕ່ເຮືອນໝູ່. ຕໍ່ທີ່ເຮືອນໝູ່ບໍ່? ອໍ ເປັນຈັ່ງໃດ ອ້າຍມາມື້ນີ້ ຖານະນ້ອງໂສດບໍ່? ໂສດ. ຈັກເປີເຊັນນ້ອງ? 100. 100%. ອໍ ອັນນີ້ຄືນ້ຳຫຍັງ? ນ້ຳມັນ. ຈັ່ງໃດອ້າຍຂໍເມືອນຳຢູ່ເຮືອນເຈົ້າໄດ້ບໍ່ນ້ອງ? ໄດ້. ໄດ້ເນາະ. ອ້າຍຂໍຢາກມາຫຼິ້ນມາແອ່ນຢູ່ເຮືອນນ້ອງກ່ອນ. ໄປ ເມືອນ້ອງ. ເອົາ ທຸກຄົນ ມື້ນີ້ມາຢ້ຽມມາຢາມນ້ອງກ່ອນ. ສາວສຸກກໍຊິໄປນຳບໍ່ ສາວສຸກ? ໄປນຳ. ອໍ ໄປ ໄປນຳກັນເລີຍທຸກຄົນເລີຍ. ມື້ນີ້ກໍໄປຢ້ຽມໄປຢາມສາວລາວ ສາວອາທິດ. ອັນນີ້ເປັນບ້ານເຈົ້າເນາະ ສາວສຸກນີ້ເນາະ? ແມ່ນ. ໂອ້ ບ້ານສາວສຸກກໍປະມານສ່ຳນີ້ເດີພີ່ນ້ອງເອີຍ. ມື້ນີ້ຕາເວັນກໍຊິຕົກດິນ. ໂອ້ຍ ແດດກໍແຮງໆເດ້. ມາສ່ອງເຮືອນນ້ອງເດີທຸກຄົນ. ນີ້ລະເຂດຊົນນະບົດໝູ່ບ້ານນີ້ທຸກຄົນ. ເຫັນແລ້ວກໍ ໂອ້ ເຮືອນຊານບ້ານຊ່ອງເຂົາເຈົ້າແບບເດີມໆເດ້. ເປັນໝູ່ບ້ານຢູ່ຕາມປ່າຕາມດົງ, ໝູ່ບ້ານຕິດກັບແຄມເຊລະນອງ ຫຼືວ່າລິມເຊລະນອງເດີພີ່ນ້ອງ. ເພາະວ່າຊາວລາວເຂດນີ້ສ່ວນຫຼາຍເຂົາເຈົ້າງາມແບບທຳມະຊາດ ແບບບໍ່ໄດ້ທາກະແປ້ງ ບໍ່ໄດ້ແຕ່ງໂຕຫຼາຍເດ້ພີ່ນ້ອງເອີຍ. ແຕ່ງໂຕແບບບ້ານໆ ບ້ານໆເລີຍພີ່ນ້ອງ. ອັນນີ້ເຮືອນເຈົ້າບໍ່ນ້ອງ? ເຮືອນເຈົ້າບໍ່? ອໍ ອັນນີ້ເປັນເຮືອນນ້ອງເດີທຸກຄົນ. ໂອ້ ບັນໄດກໍຄືຂຶ້ນໄດ້ບໍ່? ອັນນີ້ແມ່ເຖົ້າບໍ່? ບ້ານສວນແມ່ເຖົ້າ. ອໍ ບ້ານສວນ ໄປວ່າສະບາຍດີເດີທຸກຄົນ. ເອົາ ຂຶ້ນນັ່ງຫຼິ້ນນັ່ງແອ່ນຢູ່ເຮືອນນ້ອງກ່ອນພີ່ນ້ອງເອີຍ. ເອົາ ສາວສຸກກໍຊິຂຶ້ນ. ຊິຂຶ້ນນຳກັນບໍ່? ຖ້າເຮົາມາຢ້ຽມມາຢາມເຂົາເຈົ້າ ບໍ່ວ່າຈະເປັນອີ່ແມ່ ແລະ ລູກສາວໃຈດີເດ້ ແລ້ວກະເອົາສາດມາປູຕ້ອນຮັບແຂກຢູ່ເຮືອນຢູ່ຊານເປັນຢ່າງດີເລີຍມື້ນີ້. ເຮັດເຮືອນຄົວບໍ່? ໂອ້ ເອົາ ທຸກຄົນ ທາງພຸ້ນກໍຄືເຮົາຂຶ້ນບໍ່ໄດ້ເດ້ພີ່ນ້ອງ ເພາະວ່າມັນເປັນຕາມປະເພນີບາງເຂົາເຈົ້າ ເວລາເຂົາເຈົ້າກະຊິມາຈຳບອກຮີດ ເວລາເຮົາຍາມເຈັບໄຂ້ ຫຼືວ່າປ່ວຍໄຂ້ພີ່ນ້ອງເອີຍ ເຫັນບໍ່? ອັນນີ້ເປັນເຮືອນນ້ອງ ນ້ອງກະໄຟຟ້າມາຕໍ່ທີ່ເຮືອນໝູ່ເດ້ ເຫັນບໍ່ພີ່ນ້ອງ? ໄຟຟ້າມາຕໍ່ເຮືອນໝູ່ ນ້ອງໃຊ້ເອງກໍບໍ່ມີເງິນມີຄຳ. ອັນນີ້ຈະເປັນເຮືອນຄົວຂອງນ້ອງເດ້. ໂອ້ ອີ່ແມ່ເພິ່ນປັດກວາດເຮືອນຊານ ອີ່ແມ່ເພິ່ນເຫັນບ່າວຕາມາ ອີ່ແມ່ເພິ່ນກໍແລ່ນເຂົ້າເຮືອນແລ້ວໄດ໋ ຊິປັດກວາດເຮືອນຊານນຳແມ່ເຖົ້າເນາະ. ແມ່ເຖົ້າໄດ້ລູກສາວຈັກຄົນແມ່ເຖົ້າ? ຫ້າ. ຫ້າຄົນ? ເອີ. ປ້າ ເອົາຜົວໝົດເລີຍບໍ່? ໂດຍ. ອໍ ກໍຄືສາວອາທິດເປັນເອື້ອຍກົກບໍ່? ເອື້ອຍກົກ. ອໍ ກໍຄືຍັງສີ່ຄົນ ຍັງນ້ອຍແມ່ເຖົ້າ? ນ້ອຍສີ່. ນ້ອຍສີ່ ໃຫຍ່ມີແຕ່ສາວອາທິດເນາະ. ອໍ ສາວອາທິດຫາກະມາແຕ່ບຸນກິນງະເດີທຸກຄົນ ເພິ່ນກະມາໄດ້ຊີ້ນ ເຂົາເຈົ້າມາຝາກພີ່ນ້ອງ ເຈົ້າເອົາຂວດມາໃສ່ນ້ຳເດ້ ມາເກັບ ເວລາເຂົາເຈົ້າກິນຕາມຮ້ານເຊເວັ່ນທຸກຄົນ ເຫັນບໍ່? ປະມານສ່ຳນີ້ ເຮືອນຊານບ້ານຊ່ອງນ້ອງພີ່ນ້ອງເອີຍ. ເຈົ້າຊື້ມາເທົ່າໃດອັນນີ້ນະ? 20 ພັນບໍ່? ອໍ ຊື້ກິນເອງຫຼືວ່າມາຂາຍ? ຊື້ກິນເອງ. ກິນເອງ. ໂອ້ ຄູ່ກັບສາວອາທິດບໍ່? ແມ່ນ. ເຈົ້າອາຍຸຈັກປີເຈົ້າ? 15. ສາວອາທິດ 16. ແມ່ນ. ໂອ້ ເຈົ້າຊື່ວັນສຸກ ອັນນີ້ຊື່ວັນທິດ. ເອົ້າ ຜູ້ສາວໝູ່ບ້ານຄູນສີ່. ເອີ ສາວອາທິດນີ້ເກີດວັນທິດບໍ່ແມ່ເຖົ້າ? ໂອ້ ສາວອາທິດນີ້ເກີດວັນທິດເດີທຸກຄົນ. ສ່ວນສາວສຸກກໍເກີດວັນສຸກ. ອໍ ຖ້າຜູ້ໃດເກີດວັນສຸກກໍຄືເອົານຳກັນບໍ່ໄດ້ເດີ. ຖ້າຜູ້ໃດເກີດວັນທິດກໍເອົານຳກັນບໍ່ໄດ້ເດີທຸກຄົນເດ້. ມາເດີທຸກຄົນເດ້. ຖ້າຜູ້ໃດຢາກມາຢ້ຽມມາຢາມສາວລາວແບບນີ້ເດ້ ທາງອີ່ພໍ່ອີ່ແມ່ໃຈດີ ເຂົາເຈົ້າກໍເຫັນແຂກຂຶ້ນເຮືອນຂຶ້ນຊານ ເຂົາເຈົ້າກະປູສາດໃຫ້ຢູ່ສະດວກສະບາຍທຸກຄົນ ຕ້ອນຮັບເປັນຢ່າງດີ. ເງິນຄຳຊຳແກ້ວບໍ່ມີ ມີນ້ຳຈິດນ້ຳໃຈອັນງົດງາມໃນໝູ່ບ້ານນີ້ເດີທຸກຄົນ. ມາເດີ ມາກິນນຳກັນເດີ. FC ເນາະ ແຟນຕາ ນ້ຳຫວານ ອະລ່ອຍບໍ່? ອະລ່ອຍເນາະ ອະລ່ອຍໄປວ່າຈັ່ງໃດ? ອໍ ແອມລຶ ຄືແຊບຫຼາຍເພິ່ນວ່າ. ເອົາຈອກອັນນີ້ມາຍື່ນໃຫ້ນ້ອງເຈົ້າແດ່ ສາວທິດ. ນ້ອງເຈົ້າຊື່ວ່າຈັ່ງໃດ? ມອມ. ມອມ. ຂ້ອຍລະຄິດວ່າເຈົ້າວັນທິດ ວັນຈັນ ວັນຄຳພຸ້ນ. ເຫັນບໍ່ພີ່ນ້ອງ ປະມານຊ່ຳນີ້ໄດ໋ເຮືອນນ້ອງ ໃຈດີ ໃຈດີເລີຍ. ຕອນນີ້ລ້າງຈອກ. ໂອ້ ສາວທິດລ້າງຈອກທຸກຄົນ. ເພິ່ນສາວທິດກໍຢາກໄປໃສຕອນນີ້? ຢູ່ເຮືອນນີ້ແຫຼະ. ນີ້ແຫຼະທຸກຄົນ ທຳມະຊາດຢູ່ບ້ານເຮົາມ່ວນຫຼາຍເດ້. ອັນນີ້ກໍເປັນເຮືອນສາວທິດແຫຼະທຸກຄົນ. ຕາກັບມານຳກັນເລີຍທຸກຄົນ. ນີ້ກໍເຮືອນສາວທິດປະມານຊ່ຳນີ້ແຫຼະ ບໍ່ມີຫຍັງຫຼາຍທຸກຄົນ. ຕອນນີ້ເຮົາກໍມາຢູ່ກັບສາວທິດເດີທຸກຄົນ. ເຈົ້າເປັນເອື້ອຍກົກບໍ່ນ້ອງ? ແລ້ວກະເຫຼືອທີ່ນັ້ນກໍຄືນ້ອງຂອງນ້ອງນີ້ຍັງນ້ອຍ. ອໍ ຢູ່ນຳກັນປະມານຈັກຄົນຢູ່ເຮືອນນ້ອງ? ເຈັດຄົນ. ອໍ ກໍຄືນ້ອງຂອງນ້ອງນີ້ສີ່ຄົນ ຫ້າກັບນ້ອງ ຫົກ ເຈັດ ແປດ ອີ່ພໍ່ອີ່ແມ່. ອໍ ເຈັດຄົນ ບໍ່ແມ່ນແປດ. ໂອ້ຍ ຂ້ອຍລະລືມນັບກັບສາວສຸກແດ່. ນັບກັບໃຜກໍໄດ້ ນັບກັບເຈົ້າກໍໄດ້. ເຈົ້າຊິເອົາໃຜຢູ່ນີ້ນະ? ເຈົ້າຊິເອົາ ພີ່ນ້ອງ ສາວທິດ ອ້າຍມາມື້ນີ້ນ້ອງກໍຊິເຂີນໆໜ້ອຍໜຶ່ງເນາະ. ບອມຕາກໍຄັ້ງແລກເດ້ ໄດ້ໄປຢ້ຽມໄປຢາມນ້ອງ. ນ້ອງກະງາມແບບທຳມະຊາດ ໜ້າຮັກແບບທຳມະຊາດເລີຍ ສາວລາວເຂດນີ້ເດີທຸກຄົນ. ເຈົ້ານອນຢູ່ໃສເວລາກາງຄືນນ້ອງ? ໄປນອນຢູ່ເຮືອນ ຢູ່ນຳພີ່ນ້ອງບໍ? ອໍ ກໍຄືນ້ອງກະ ເປັນຫຍັງຄືບໍ່ຢາກນອນຢູ່ເຮືອນເຮົາເອງນະ? ບໍ່ມີຜ້າຫົ່ມຫຼືວ່າຈັ່ງໃດນ້ອງ? ເປັນຜູ້ສາວກໍຢາກນອນລະຢູ່ເຮືອນເນາະ. ເອີ ໄປນອນເຮືອນໝູ່ເນາະ. ແມ່ນ. ອໍ ຄັນອາຍພໍ່ແມ່. ເວລາລົມກັບຜູ້ບ່າວນະ. ອໍ ກໍຄືຄັນເຮົານອນຢູ່ເຮືອນເຮົາເອງ ກໍຄືອີ່ພໍ່ອີ່ແມ່ມານອນຕາມນີ້ ສ່ວນເຈົ້າມານອນຕາມນີ້ນະ ສົມມຸດເນາະ. ອໍ ເຮົາລົມກັບຜູ້ບ່າວບໍ່ໄດ້. ບໍ່ໄດ້. ອໍ ສາວສຸກກໍໄປນອນເຮືອນໝູ່ບໍ່ເຈົ້າບໍ? ບໍ່ ນອນເຮືອນ ເຮືອນເຈົ້າເອງ. ເອົ້າ ຄັນສົມມຸດວ່າຜູ້ບ່າວມາຫຼິ້ນມາແອ່ນເດ້ ອີ່ພໍ່ແມ່ເຈົ້າໄດ້ຍິນບັດນີ້? ກໍຂ້ອຍບໍ່ຢາກນອນຢູ່ເຮືອນ. ອໍ ແລ້ວແຕ່ເຮົາມັກເນາະ ເຮົາຖະໜັດນອນເຮືອນໝູ່ກໍນອນໄດ້ ເຮົານອນຕົວເອງກໍນອນໄດ້. ອໍ ພີ່ນ້ອງເອີຍ ນີ້ລະພີ່ນ້ອງ ບອມຕາກະຊິຖາມຂ່າວໆເລື່ອງລາວຊາວລາວເຂດນີ້ເດີທຸກຄົນ. ສາວທິດກະໄປນອນເຮືອນໝູ່ ນອນຢູ່ນີ້ ເຮືອນສາວທິດບໍ່ມີຫ້ອງເນາະ ບໍ່ມີຫ້ອງນອນ ສາວໂສດເດ້ ນອນລຽນກັບອີ່ພໍ່ອີ່ແມ່ກໍອາຍໜ້ອຍໜຶ່ງເນາະ ເຮົາໃຫຍ່ເນາະ ເຮົາເປັນຜູ້ສາວແລ້ວທຸກຄົນ. ຄ່າດອງນີ້ 2 ລ້ານອີ່ຫຼີບໍ່ນ້ອງ? ແມ່ນ. ເຈົ້າບໍ່ໄດ້ຕົວະບໍ່? ບໍ່. ໂອ້ ຄັນຜູ້ບ່າວທາງໃດມັກກໍມັກ. ມັກ. ອໍ ຄວາມຝັນນ້ອງຕອນນີ້ຢາກໄດ້ຫຍັງ ອ້າຍຖາມ? ເອົ້າ ສາວທິດ ມື້ນີ້ອ້າຍກະມາຢ້ຽມມາຢາມເຈົ້າກັບສາວສຸກ ກະບໍ່ມີຫຍັງຫຼາຍ ອ້າຍກະຊິມາຖາມຂ່າວໆເລື່ອງລາວນ້ອງ. ນ້ອງເວົ້າວ່າຕອນນີ້ຍັງໂສດ 100% ເນາະ ໂສດ 100%. ຄວາມຝັນນ້ອງຕອນນີ້ຢາກໄດ້ຫຍັງນ້ອງ? ຢາກໄດ້ຜ້າຫົ່ມ. ຢາກໄດ້ຜ້າຫົ່ມ. ໂອ້ ຢູ່ເຮືອນນ້ອງບໍ່ມີຜ້າຫົ່ມບໍ່ນ້ອງ? ມີ ແຕ່ມັນເກົ່າແລ້ວ. ເກົ່າແລ້ວ ເພາະວ່າຊ່ວງນີ້ກໍໃກ້ຊິຮອດໜ້າໜາວເນາະ. ອໍ ຄວາມຝັນທີສອງຢາກໄດ້ຫຍັງນ້ອງ? ຢາກໄດ້ເກືອກັບແປ້ງນົວ. ເກືອກັບແປ້ງນົວບໍ? ອໍ ພີ່ນ້ອງເອີຍ ພາສາລາວນ້ອງເວົ້າບໍ່ຄ່ອຍຊັດປານໃດເດີທຸກຄົນ. ເກືອກໍຄືເກີຍເດ້ພີ່ນ້ອງເອີຍ. ພາສາໝູ່ບ້ານເຈົ້າຄືກັນໝົດເນາະ. ສາວສຸກກໍເກີຍເດ້ພີ່ນ້ອງເອີຍ. ບໍ່ແມ່ນເກືອເດີທຸກຄົນ. ຢາກໄດ້ເກືອເນາະ ກັບແປ້ງນົວ ແລ້ວກໍຄວາມຝັນທີສາມຢາກໄດ້ຫຍັງນ້ອງ? ຢາກໄດ້ຖ້ວຍ ແລ້ວກໍຄຸ. ຢາກໄດ້ຖ້ວຍກັບຄຸ. ແມ່ນ. ໂອ້ ສຳເພາະເຮືອນເຈົ້າ ຂ້ອຍເບິ່ງຖ້ວຍກໍບໍ່ມີເນາະ ເຫັນແຕ່ສອງສາມອັນ. ຄຸກໍບໍ່ມີບໍ່ນ້ອງ? ບໍ່ມີ. ອໍ ເວລາຕັກນ້ຳເອົາກະຕຸກບໍ່? ໄປຢືມຂອງເພິ່ນແຫຼະ. ອໍ ໄປຢືມຄຸສາວສຸກ. ແມ່ນ. ອໍ ສາວສຸກກໍຄືໄດ້ຄຸ ມີຜູ້ໃຫຍ່ໃຈດີຊື້ໃຫ້ຕອນນັ້ນເນາະ. ແມ່ນ. ຄວາມຝັນທີສີ່ ນ້ອງຢາກໄດ້ຫຍັງນ້ອງ? ຢາກໄດ້ແຟນຄືໝູ່. ຢາກໄດ້ແຟນຄືໝູ່. ນ້ອງເວົ້າແທ້ບໍ່? ເວົ້າແທ້. ອໍ ຄັນເຈົ້າມີຄົນມັກ ອີ່ພໍ່ແມ່ເຈົ້າບໍ່ຮ້າຍບໍ່ ຢາກໄດ້ແຟນ? ບໍ່. ອໍ ຢາກສ້າງຄອບຄົວເນາະ. ອໍ ສົມມຸດວ່າຄັນມີຄົນມັກຮັກເຈົ້ານີ້ ລົມກັນນີ້ປະມານຈັກເດືອນຈັກປີຈຶ່ງເອົາກັນໄດ້? ຮະ? ເບິ່ງນິໄສກັນກ່ອນເນາະ ຖ້າຖືກໃຈກໍເບິ່ງນິໄສກັນກ່ອນ ຄ່ອຍລົງຄ່ອຍໄປເນາະ. ສົມມຸດວ່າເຮົາຄົບບໍ່ຮອດເດືອນ ເຮົາເອົາກັນ ເຫັນໃຈກັນແລ້ວກໍເລີກກັນເນາະ. ເຮົາຄົບປະມານ 1 ປີຈຶ່ງເອົາກັນໄດ້ເດີທຸກຄົນ. ຄວາມຝັນນ້ອງຢາກໄດ້ແຟນແດ່ ເພິ່ນວ່າ. ຄັນຖ້ານ້ອງວ່າຢາກໄດ້ແຟນນີ້ ຄ່າດອງຄືເກົ່າບໍ່? ຄືເກົ່າ. 2 ລ້ານຄືເກົ່າ. ອໍ ກໍຄືສົມມຸດວ່າອີ່ພໍ່ອີ່ແມ່ນີ້ຢາກໄດ້ 30 ລ້ານ 20 ລ້ານ ທາງຝ່າຍເຈົ້າບ່າວບໍ່ມີເງິນບໍ່ມີຄຳ 2 ລ້ານ ເຈົ້າກໍເອົາໄດ້ບໍ່? ເອົາໄດ້. ເອົາໄດ້ເນາະ. ອໍ ທຸກຄົນ ເອົາ ຝາກເຖິງໜຸ່ມໆໂສດໆທັງຫຼາຍ ຖ້າຜູ້ໃດຢາກຈີບນ້ອງສາວອາທິດ ນ້ອງເກີດວັນທິດເດີທຸກຄົນເດ້ ກໍເລີຍເຂົາເຈົ້າຕັ້ງຊື່ສາວອາທິດ ພີ່ນ້ອງກໍສາມາດທັກຫານ້ອງໄດ້ ຄ່າດອງ 2 ລ້ານກີບ. ເພາະວ່າຍ້ອນຫຍັງ ບາງຄົນບໍ່ເຂົ້າໃຈວ່າເປັນຫຍັງນ້ອງຢາກໄດ້ຄ່າດອງ 2 ລ້ານ. ນ້ອງວ່າຄອບຄົວເປັນຍາກຈົນ ນ້ອງກໍເລີຍເວົ້າຫຼາຍກໍຢ້ານບໍ່ມີຄົນມັກຄົນເອົາເດີທຸກຄົນ. ກໍແມ່ນໃຫ້ເບິ່ງເຮືອນຊານບ້ານຊ່ອງນ້ອງປະມານສ່ຳນີ້ເດີພີ່ນ້ອງ ເຫັນບໍ່? ເຫັນແລ້ວກໍສົງສານນ້ອງຫຼາຍເລີຍ. ອັນນີ້ກໍຄືສິ້ນອີ່ແມ່ ແລ້ວກໍນ້ອງເຈົ້າເນາະ ເຈົ້າເນາະ ນີ້ເນາະ ເອົາໄວ້ຢູ່ນີ້ເນາະ. ອໍ ເຄື່ອງຂອງປະມານສ່ຳນີ້ເດີທຸກຄົນ ຜ້າຫົ່ມກໍປະມານສ່ຳນັ້ນພີ່ນ້ອງເອີຍ ມີແຕ່ຜ້າຫົ່ມເກົ່າໆເດ້ ໃກ້ຊິຮອດໜ້າໜາວ. ຕອນນີ້ກະແມ່ສາວເທັດກະຊິເຮັດໃຫ້ເຮົາກິນເດ້. ແມ່ສາວເທັດກະໃຈດີ ໃຈດີທຸກຄົນ. ແຕ່ບໍ່ຮູ້ສາວເທັດນະເຮັດຫຍັງຢູ່ຕອນນີ້. ສາວເທັດລ້າງຫຍັງ? ລ້າງຖ້ວຍບໍ່? ເບິ່ງທຸກຄົນ ສາວເທັດກະໃຈດີເດ້. ສາວສຸກກໍໄປແຂ່ງແດດ ແຕ່ສາວເທັດກະຊິຍໍໃຫ້ກິນເຂົ້າເດ້ທຸກຄົນ. ສາວເທັດເຮັດກິນອີ່ຫຍັງນີ້? ຊີ້ນງົວ. ຊີ້ນງົວ. ແມ່ນ. ຊີ້ນງົວແຕ່ໃສ? ມາແຕ່ບ້ານອາລ່ອງ. ມາແຕ່ບ້ານອາລ່ອງ. ໂອ້ ທຸກຄົນ ສາວເທັດກະ ມື້ວານນັ້ນເຈົ້າໄປກິນຫຍັງຢູ່ບ້ານອາລ່ອງບໍ່? ມ່ວນບໍ່? ເດີທຸກຄົນ ສາວເທັດກະ ຫຼາຍກໍກິນໃຫ້ອີ່ມໆເດ້ ນ້ອງເອົາໄວ້ຕິບເຂົ້າຢູ່ໃນ ລືມແລ້ວທຸກຄົນເດ້ ເອົາໄວ້ຢູ່ໃນຫວດເລີຍ. ໄຣໂຣໄປໄຣ ໄຣເນາະ. ໂອ້ ພາສາບາງກອກເອີ້ນໄຣ. ເອົາ ແມ່ເພິ່ນກະຊິຕັກອາຫານ ຊິຍໍໃຫ້ແຂກມາຢ້ຽມມາຢາມຢູ່ເຮືອນຢູ່ຊານ. ສຸດຍອດ ບອດຄຳຊິເວົ້າເດີພີ່ນ້ອງ ຊາວລາວເຂດນີ້ ບໍ່ວ່າຈະເປັນບ້ານສາວສຸກ ບ້ານສາວອາທິດ ຜູ້ໃດເກີດວັນແຕ່ລະວັນນີ້ ວັນເສົາວັນທິດນີ້ໃຈດີເດ້ ເຫັນບໍ່? ອີ່ແມ່ເພິ່ນເບິ່ງໃບໄມ້ເຕັມໜ້າເຕັມຕາເລີຍ ເພື່ອໃຫ້ລູກສາວໄດ້ຜົວໄດ້ແຟນ ເພິ່ນວ່າ. ຖາມວ່າເລີຍ. ເຮືອນນ້ອງບໍ່ມີຕິບເຂົ້າ. ໂອ້ ສົງສານນ້ອງຫຼາຍເລີຍທຸກຄົນເລີຍ ປະມານແຕ່ຕິບດຽວໄດ້. ໂອ້ ພີ່ນ້ອງເອີຍ ໃຈດີເດີທຸກຄົນ ສາວລາວເຂດນີ້ເດີ. ອາຫານກໍຄືກະແຊບແຊບເລີຍທຸກຄົນ. ນ້ອງໄດ້ຊີ້ນມາແຕ່ແຂກ ກະນັ່ງຍໍໃຫ້ເຮົາກິນ ເຫັນບໍ່? ແຕ່ນ້ອງເວົ້າວ່າຢາກໄດ້ຄ່າດອງ 2 ລ້ານ. ໂອ້ຍ ໃຫ້ 4 ລ້ານເດີພີ່ນ້ອງ ຖ້າຜູ້ໃດໃຈດີກໍໃຫ້ 4 ລ້ານໂລດຄ່າດອງ. ເອົາ ນີ້ສາວເທັດກະກິນເຂົ້າແລ້ວທຸກຄົນ. ເອົາ ສາວເທັດ ຕອນນີ້ອາຫານເຈົ້າກໍສຸກເລີຍເນາະ. ເອີ້ນ FC ນີ້ເດີ ມາເດີ ກິນເຂົ້ານຳກັນເດີ ກິນເຂົ້ານຳກັນເດີ. ນີ້ ຄຳພາສາເມືອງກອງເດ້ ວ່າຈັ່ງໃດ? ຈາດອຍ ຈາດອຍ ຈາດອຍມົນໂຕະບໍ? ຈາດອຍມົນໂຕະ ຄືກິນເຂົ້ານຳກັນເນາະ. ອໍ ມັນເປັນຕາມປະເພນີທຸກຄົນ. ນີ້ເຮືອນຊານບ້ານຊ່ອງນ້ອງປະມານສ່ຳນີ້ ນ້ອງກະຊິຍໍພາເຂົ້າໃຫ້ກິນນີ້ເດ້. ໂອ້ ສາວສຸກ ຫິວເຂົ້າ ຫິວເຂົ້າຄືນ້ຳເນາະເຈົ້າເນາະ. ເອົາ ສາວທິດ ເຈົ້າກິນກ່ອນນ້ອງເອີຍ. ເອົາ ເປີດເລີຍ ຕິບເຂົ້ານ້ອງ. ໂອ້ ເຫັນເຮືອນນ້ອງກະຕິບເຂົ້າບໍ່ມີ ຂຶ້ນເຮືອນສາວສຸກ ຕິບເຂົ້າເຮືອນສາວສຸກກະເບິດຄຳຊິເວົ້າທຸກຄົນ ເປັນປອງໝົດເລີຍພີ່ນ້ອງ. ເດີ ມາກິນເຂົ້ານຳກັນເດີ. ອໍ ມາ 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 ທຸກຄົນ ແຊບໆນຳກັນເນາະ. ແຊບນຳກັນເດີ. ຝີມືສາວທິດນີ້ແຊບຫຼາຍເດ້ ເກັ່ງເດ້ ເພິ່ນເຮັດກິນກັບເຂົ້າເດ້ ແບບນີ້ເລີຍທຸກຄົນ. ແຊບເນາະ. ແຊບ. ອໍ ເອົາ ທຸກຄົນມາກິນເຂົ້ານຳກັນພີ່ນ້ອງ. ນີ້ ນ້ອງກໍເອົາອາຫານມາກິນໄດ້ ມັນເປັນຕາມປະເພນີທຸກຄົນ ເຮົາບໍ່ກິນກໍບໍ່ໄດ້ ເຮົາຕ້ອງຈ້ຳຕ້ອງຝາຍກ່ອນເດີພີ່ນ້ອງ. ເອົາ ນ້ອງ ເອົາໄວ້ເລີຍນ້ອງເອີຍ ກິນເຂົ້າກິນນ້ຳແລ້ວ. ໂອ້ຍ ໃຈດີຫຼາຍທຸກຄົນເອີຍ ເຫັນບໍ່ພີ່ນ້ອງ ມາຢ້ຽມມາຢາມເຮືອນຊານບ້ານຊ່ອງສາວລາວເຂດນີ້ສຸດຍອດ. ເຂົາເຈົ້າກໍຍໍພາເຂົ້າໃຫ້ກິນອີກເດ້ ເຫັນບໍ່? ນີ້ບ້ານນ້ອງປະມານສ່ຳນີ້ເດ້ພີ່ນ້ອງ. ເອົາ ທຸກຄົນ ຫຼັງຈາກສາວສຸກໄປເຮືອນສາວເທັດ ສາວເທັດກໍກິນເຂົ້າແລ້ວ ຕອນນີ້ສາວສຸກກະຊິປິດຄລິບກ່ອນເດີ. ຄລິບໜ້າພໍ້ກັນໃໝ່. ໃຜຮັບຊົມຄລິບນີ້ແລ້ວກໍຝາກກົດໄລກົດແຊເດີ ຝາກຕິດຕາມສຸກເດີ. ບາຍບາຍ.